ອົາ ກັບສຸກສະຫວັດດີເນາະ, ມື້ນີ້ກະມາພົບມາພໍ້ກັບຊ່ອງຂອງເຮົາອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະຊິພາທ່ານຜູ້ຊົມມາສັບປ່ຽນບັນຍາກາດຈາກການໄປໄຮ່ໄປສວນ ເປັນການຜ່ອນຄາຍຈັກໜ້ອຍໜຶ່ງເນາະ. ມື້ນີ້ກະເຮົາຊິພາທ່ານຜູ້ຊົມລົງໄປເລາະຫຼິ້ນຢູ່ທາງເຂື່ອນໄຟຟ້ານ້ຳງື່ມ ເຮີ້ຍ ບໍ່ແມ່ນເນາະ ເຂື່ອນຫ້ວຍວັງຫີນ. ທ່ານຜູ້ຊົມ ຖືວ່າໃນຂະນະທີ່ເຮົາເດີນທາງຢູ່ ກະມີເຫດການທີ່ບໍ່ຄາດຄິດເກີດຂຶ້ນເນາະ ກະຄືມີໝູປ່າສອງໂຕພີ່ນ້ອງ ມາລັດໜ້າ ເຂົ້າປ່າ ແຕ່ວ່າຈັບກະບໍ່ທັນເນາະ ເຮົາກະຕ້ອງປ່ອຍມັນໄປຕາມທຳມະຊາດເນາະ ເພາະວ່າເປັນສັດທີ່ເຮົາຄວນອະນຸລັກຮັກສາໄວ້ພີ່ນ້ອງ. ທ່ານຜູ້ຊົມ ກໍຖືວ່າຕອນນີ້ເຮົາກະເດີນທາງຂຶ້ນມາຮອດລານເທິງຂອງເຂື່ອນຫ້ວຍວັງຫີນເປັນທີ່ຮຽບຮ້ອຍແລ້ວເນາະ. ສຳລັບເຂື່ອນນີ້ກະແມ່ນ ເຮົາກະຍັງບໍ່ທັນຮູ້ຂໍ້ມູນຢ່າງລະອຽດເທື່ອເນາະ ເພາະວ່າມາຂຶ້ນກັບບ້ານໃດກັນແທ້ເນາະ ເພາະວ່າບໍລິເວນນີ້ກະຫ່າງຈາກໝູ່ບ້ານ ຄ່ອນຂ້າງຈະໄກພໍສົມຄວນເນາະ ແຕ່ຂ້າພະເຈົ້າຊິສັນນິຖານວ່າໜ້າຈະຂຶ້ນກັບໝູ່ບ້ານຝັ່ງແຫຼງເນາະ ເມືອງໂພນທອງ ແຂວງຈຳປາສັກ. ແຕ່ວ່າຕອນນີ້ເຮົາກະຊິຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງທິວທັດທຳມະຊາດໄປກ່ອນເນາະ ຈັ່ງຊິພາທ່ານຜູ້ຊົມໄປເບິ່ງອີກບັນຍາກາດດ້ານລຸ່ມ. ຕອນນີ້ເຮົາກະຊິຫາບ່ອນຈອດລົດນັ່ງພັກຜ່ອນຈັກຄາວໜຶ່ງພີ່ນ້ອງ ຈັ່ງຊິພາທ່ານຜູ້ຊົມເລາະລົງໄປຮິມຝັ່ງບ່ອນທີ່ຄົນຫຼາຍໆ ພີ່ນ້ອງ. ຕອນນີ້ກະຂໍອະນຸຍາດດື່ມນ້ຳກ່ອນຈັກໜ້ອຍໜຶ່ງ ແລ້ວເຮົາຈັ່ງລົງໄປເບິ່ງບັນຍາກາດຢູ່ລຸ່ມເນາະ. ຳລັບຜູ້ໃດທີ່ຢາກມາຫຼິ້ນມາທ່ຽວຈັ່ງຊີ້ເນາະ ຢາກມາສຳຜັດບັນຍາກາດຢູ່ສະຖານທີ່ນີ້ ກໍແມ່ນຢາກແນະນຳໃຫ້ມາໃນຊ່ວງຍາມແລງໆເນາະ ປະມານ 4 ໂມງຫາ 5 ໂມງແລງ ກໍຖືວ່າເປັນຊ່ວງທີ່ວ່າອາກາດຄ່ອນຂ້າງຈະດີເນາະ ເພາະວ່າມັນຊິບໍ່ຮ້ອນຫຼາຍ. ແລະ ສຳລັບສະຖານທີ່ນີ້ ນອກຈາກຈະເປັນໜຶ່ງສະຖານທີ່ທີ່ມີຄວາມສວຍສົດງົດງາມໄປດ້ວຍທຳມະຊາດເນາະ ກໍຍັງອຸດົມສົມບູນໄປດ້ວຍປູປານານ້ຳຈັ່ງຊີ້ເນາະ ກໍຖືວ່າເປັນແຫຼ່ງສະຖານທີ່ໜຶ່ງທີ່ວ່າຫຼາຍໆຄົນກໍອາໄສບ່ອນນີ້ເນາະ ເປັນບ່ອນທຳມາຫາກິນ ໂດຍສະເພາະແມ່ນປະຊາຊົນທີ່ວ່າດຳລົງຊີວິດຢູ່ໃນເຂດນີ້ເນາະ. ຖືວ່າຕອນນີ້ເຮົາກໍມາອີກບ່ອນຈຸດໜຶ່ງເນາະ ທີ່ວ່າເປັນຈຸດທີ່ຄົນສ່ວນຫຼາຍຈະມາລວມຕົວກັນຢູ່ນີ້ເນາະ ຕາມທີ່ເຫັນໃນຄລິບເລີຍເນາະ ເພາະວ່າເປັນບ່ອນທີ່ໜ້າຈະແມ່ນບ່ອນທີ່ເພິ່ນລະບາຍນ້ຳເນາະ ອອກສູ່ດ້ານນອກຂອງເຂື່ອນເນາະ. ສຳລັບມື້ນີ້ກໍເປັນອີກມື້ໜຶ່ງທີ່ຄົນມາສະຖານທີ່ນີ້ກໍຄ່ອນຂ້າງຈະຫຼາຍພໍສົມຄວນເນາະ. ຫຼາຍໆຄົນກໍມາດ້ວຍລົດຈັກບໍຈັ່ງຊີ້ ຫຼືວ່າຂີ່ລົດອີແຕນມາເນາະ ມາເປັນແບບເປັນໝູ່ ຫຼືວ່າເປັນມາກັບຄອບຄົວຈັ່ງຊີ້ ກໍຫຼາຍພໍສົມຄວນເນາະ. ດຽວຕໍ່ໄປເຮົາກໍຊິພາທ່ານຜູ້ຊົມລົງໄປຫຼິ້ນນ້ຳດ້ານລຸ່ມເນາະ. ເຮົາຊິລົງໄປທາງໃດວະ? ທ່ານຜູ້ຊົມ ຖືວ່າຕອນນີ້ເຮົາກະມາເຫັນອັນບ່ອນລົງແລ້ວເນາະ ແຕ່ວ່າກະຊິມີຄວາມອັນຕະລາຍໜ້ອຍໜຶ່ງ ເພາະວ່າກະມີຄວາມສູງຫັ້ນແຫຼະ. ສຳລັບຜູ້ໃດທີ່ຈະລົງມານີ້ກະແມ່ນໃຫ້ລະມັດລະວັງເນາະ. ແລະຕອນນີ້ເຮົາກະຊິລົງໄປດ້ານລຸ່ມຊະກ່ອນເນາະ. ນີ້ເຮົາກະລົງມາຮອດລານໜ້າເວທີເປັນທີ່ຮຽບຮ້ອຍແລ້ວເນາະ. ເຮີ້ຍ ບໍ່ແມ່ນ ລານລຸ່ມເນາະ. ເຊິ່ງວ່າຕອນນີ້ເຮົາກະກຳລັງຍ່າງຂຶ້ນໄປ ຫ້ອງຄົວເນາະ ບ່ອນທີ່ຄົນລົງໄປອາບນ້ຳຫຼາຍໆເນາະ. ແລະ ສຳລັບຜູ້ໃດເນາະທີ່ຈະລົງມາບໍລິເວນນີ້ ກະແມ່ນຢາກໃຫ້ໃສ່ເກີບເນາະ ເພາະວ່າມັນມີຄວາມມື່ນເນາະ ເພື່ອປ້ອງກັນການເກີດອຸບັດຕິເຫດເນາະ. ໂອເຄ ແລ້ວເຮົາຈະຍ່າງຂຶ້ນໄປ ຄ່ອຍຊົມບັນຍາກາດໄປກັນເລີຍເນາະ. ຢືນຊື່ບໍ່ຫຼາຍບໍ່? ບໍ່ຫຼາຍ ເອົາຫຍັງ? ຮະ? ທ່ານຜູ້ຊົມ ຖືວ່າຫຼັງຈາກທີ່ເຮົາໄດ້ເລາະຫຼາຍໆຈຸດຫຼາຍໆບ່ອນເນາະ ເປັນທີ່ຮຽບຮ້ອຍແລ້ວ ກະຖືວ່າຮອດເວລາໜ້າທີ່ອັນສົມມາພາຄວນແລ້ວເນາະ ເພາະວ່າຕອນນີ້ກະຮູ້ສຶກວ່າບັນຍາກາດກະເລີ່ມຄ່ຳເລີ່ມມືດແລ້ວເນາະ. ເຮົາກະຊິໄດ້ກັບລາວຕາເມືອສູ່ບ້ານເກີດເມືອງນອນຂອງເຮົາເນາະ. ແຕ່ສຸດນີ້ກະຂໍຂອບໃຈທຸກໆທ່ານທີ່ວ່າເຂົ້າມາຮັບຊົມຄລິບຂອງເຮົາເນາະ. ໂອເຄເນາະ ກ່ອນທີ່ເຮົາຈະຈາກກັນໄປ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງຂອງເຮົາໄວ້ເນາະ ເພື່ອທ່ານຈະບໍ່ພາດໃນຄລິບຕໍ່ໆໄປເນາະ. ໂອເຄເນາະ ແລ້ວມາພົບມາພໍ້ກັນໃໝ່ໃນ